ສຳບາຍດີພີ່ນ້ອງ ເລາະຕະຫຼາດທາງແບ່ງ ທາງແບ່ງຫຼັກ 20 ພີ່ນ້ອງເອີຍ. ແຕງ ພິກ ຫຍັງນີ້ ໝາກແຕງຂາວນີ້ ອ່ອນບໍ່ນີ້? ອ່ອນ. ເຈົ້າຂາຍໂລຈັກພັນ? ຂາຍໂລ 20. ເອົາ ຊື້ໝາກແຕງຊ່ອຍເພິ່ນກ່ອນພີ່ນ້ອງເອີຍ. ຈັກໜ່ວຍຫຍັງໃນໂລໜຶ່ງນີ້? ສີ່ໜ່ວຍ ປະມານສີ່ຫ້າໜ່ວຍ. ສີ່ຫ້າໜ່ວຍເດ້. ຈັບເອົາເບິ່ງດູ ໂຕໃດອ່ອນ. ມາ ມາຈັບເອົາ ອ່ອນເບິດເດ້. ເອົາໄປລອງກ່ອນ ເຮົາບໍ່ໄດ້ເຄີຍກິນນະ. ໄດ້ແລ້ວບໍ່? ຖົ່ວນີ້ເນາະ 20 ພັນບໍ່? 20 ບາດນີ້ກໍໄດ້. ໄດ້ໝາກແຕງແລ້ວພີ່ນ້ອງເອີຍ. ປາພີ່ນ້ອງເອີຍ ປານິນ. ເອົາຫຍັງເອີຍ? ຊື້ໜັງແດ່ນີ້ ນີ້ໜັງນີ້ ໜັງຫຍັງ? ໜັງຄວາຍ ບອກເດີ. ຊື້ຫຍັງນໍ? ເລາະຕະຫຼາດ ປານິນບອກວ່າ ມີແຕ່ປາພີ່ນ້ອງເອີຍ ຊອຍນີ້. ໝາກມ່ວງ ໝາກມ່ວງ ເອົາບໍ່? ໝາກແຕງຂາວຮ້ານນີ້ກໍມີນີ້. ໂອ້ ຄັກຂະໜາດ. ໄດ້ແລ້ວແນວກິນເຂົ້ານະ. ໄປເອົາຢູ່ໃສ? ເອົາພຽງ ຊື້ຊີ້ນໝູ. ປ້າໄປເອົາໝູ ຫຼືຊິເອົາປາ ເອົາໄກ່ ນີ້ແຫຼະ ຂອງຫຼິ້ນນີ້ເດັກນ້ອຍ ພີ່ນ້ອງເອີຍ ຊອຍນີ້. ມັນຊິກິນໄດ້ຊິບໍ່? ເອົາຫຍັງຫັ້ນ? ກິນໄດ້ຊິບໍ່? ຜູ້ສາວ ເອົາບໍ່? ໜົມທອດ ຂາຍໄປໄດ້ນີ້. ໂອ້ຍ ເຈ້ຍລະ ຂາຍເນາະ ຫາລູກຄ້າເນາະ. ຂາຍດີບໍ່? 2,000 ໂອນດຽວກໍໄດ້ ເອົາລວມດຽວເລີຍ. ໄຂ່ໜຶ້ງ ອັນນີ້ກໍໄດ້ ເລາະຕະຫຼາດທາງແບ່ງພີ່ນ້ອງ ທາງແບ່ງຫຼັກ 20 ເມືອງປາກກະດິງ ແຂວງບໍລິຄຳໄຊ. ຂະໜົມໄຂ່ເນາະ. ເອົາບໍ່ລະ? ເບິ່ງເພິ່ນເຮັດເນາະ ໃສ່ແປ້ງທອດ. ໄຂ່ໜຶ້ງນີ້ ອັນໜ່ວຍລະພັນນີ້? 4,000 ຫາໜ່ວຍ 20,000. ໜ່ວຍລະ 4,000 ພີ່ນ້ອງ ມື້ນີ້ໄຂ່ກໍແພງ. ຍຳບໍ່ນີ້? ໂຊນນີ້ບໍ່ແມ່ນບ່ອນຂາຍເສື້ອຜ້າເນາະ ຂາຍແນວກິນ. ເອົາຫຍັງ? ຮະ? ກິນເຂົ້າໄຂ່ນີ້ບໍ່? ແລ້ວແລງບໍ່? ຊາລາເປົາ. ນີ້ໆ ເຮີ້ຍ ເບິ່ງຢູ່ຕູ້ນີ້. ແນວກິນ ຈອກຫົວໃຈບໍ່ມີບໍ່? ຂາຍເບິ່ງດູ. ຮະ? ນະ ແມ່ນຫຍັງອັນນັ້ນ? ໄກ່ນະ. ອ່ະ ດູໂຕນີ້ເດ້ ເບິ່ງດູນີ້ກັນ. ຂາໄກ່ບໍ່? ນ້ອງໄກ່ຈັກພັນ? 70 ພັນ. 70 70 ເບິດນີ້ຕິນີ້? ອັນປີກເບິດນີ້ລະ 90. ໄປ ໄປຊິເອົາຫຍັງ? ຂາຍເອົາຜູ້ສາວຂາຍເຄື່ອງນະ. ເອົານີ້ ມັນເປັນຫຍັງກັນນະ? 50 ບໍ່ ສາວ? ສາວຂາຍເຄື່ອງຢູ່ທາງແບັງຫຼັກ 20 ພີ່ນ້ອງເອີຍ ສາວງາມໆ. ມີຜູ້ບ່າວແລ້ວບໍ່? ຮະ? ມີຜູ້ບ່າວແລ້ວບໍ່? ຍັງ. ພີ່ນ້ອງເອີຍ ຜູ້ສາວໂສດ. ບໍ່ມີຜູ້ບ່າວ ມີແຕ່ມີຜົວລະພໍເລີຍ. ໜ້າຂາວແປ້ນແວ່ນ ພີ່ນ້ອງເອີຍ. ເອີ ໄດ້ລະ ນ້ຳເຢັນພີ່ນ້ອງ. ສະບູຫັ້ນເລີຍ ບໍ່ໄດ້ເອົາຫຍັງບໍ່ຫັ້ນນີ້. ເຂົ້າເນາະ 20 ພັນ ເຂົ້າ ຂາຍເຂົ້າຮ້ານນະ ຂາຍປ້າຍ. ຫິ້ວໝາກແຕງພີ່ນ້ອງເອີຍ ໄດ້ໝາກແຕງ ຂະໜົມທອດ ແມ່ນຫຍັງອັນນີ້ກໍໄດ້. ຂາຍເຄື່ອງສຳອາງບາດນີ້ ຄົບຊຸດພີ່ນ້ອງ ຮ້ານນີ້ກໍໄດ້ ເຄື່ອງສຳອາງ. ໂອ້ ຫຼາຍຂະໜາດ ແບບໃດມັກແບບໃດ. ໄດ້ສະບູຫຍັງຫະ? ສະບູນ້ອງມ່ວງບໍ່ນີ້? ກ້ອນເທົ່າໃດ? ຖ່າຍເອົາແມ່ຄ້າລົງຢູທູບ ພີ່ນ້ອງເອີຍ. ແມ່ຄ້ານັກຮຽນ ໜ້າຮັກ ໜ້າຮັກ. ແຊມພູກໍມີ ບໍ່ ບໍ່ ຖົງພາຍ. ແດດພີ່ນ້ອງເອີຍ ອອກມານອກນີ້ກໍໄດ້. ບ່າວສາວເພິ່ນຫາຊື້ເຄື່ອງບາດພີ່ນ້ອງ ຊົງເອ. ຕະຫຼາດທາງແບງ. ຝັ່ງນີ້ກໍຂາຍຫຍັງ ເກີບ ຜ້າໄໝລາວ. ພີ່ເອີຍ ເຂົ້າໄໝ? ມັນບໍ່ມີຂາຕັ້ງກ້ອງ ມັນກໍສັ່ນຍັກໆແລ້ວ. ຊົງຢີນ ບັອກເຊີນີ້. ໂອ້ ເຄື່ອງຮ້ານນີ້ ເຄື່ອງນຸ່ງພີ່ນ້ອງ. ຫາສົ່ງເນາະ. ຕົວໜຶ່ງແຫຼະ. Cái và cái bao nhiêu? ສົ່ງ. Một cái bao nhiêu? ໂອເຄ. Một cái 25. ມາພີ້. ສອງໂຕຈັກພັນນະ? 10 ພັນ. ດຽວໂຕລະ 10 ພັນ ຊິເອົາເບິດນີ້. ນີ້ 225,000. 225,000 ເບິດ ເບິດນີ້. ແບບນັ້ນກໍຄືກັນ. ໂຕນີ້ຄືກັນ 200,000 ກໍໄດ້ເນາະ. ບໍ່ໄດ້ 220,000. 210,000 210,000 ໄດ້ບໍ່? ນີ້ ພໍ່ຄ້າຫຼໍ່ພີ່ນ້ອງ. 210,000 ບໍ່? ໂອເຄ. ບໍ່ລ້າງເອົາບໍ່? ບໍ່ລ້າງເນາະ. ລາຄາດຽວເບິດນີ້ເນາະ. ເອີ ໂຕນີ້ລາຄາດຽວ. ເບີຫຍັງນີ້ເບິ່ງດູ. ເບີ 29. 210,000. ເອີ ເອົາໂຕນີ້ລະ ພໍ່ຄ້າຫຼໍ່ພີ່ນ້ອງ ພໍ່ຄ້າຫວຽດນີ້. ໄດ້ສົ່ງແລ້ວບາດນີ້ນ້ອງເອີຍ ຊື້ສົ່ງໂຕໜຶ່ງ 210,000 ຕໍ່ໄດ້. ໄປໃສ? ຮ້ານຫົວເຜົາຫວາ ເພິ່ນບອກ ເພິ່ນຢາກຫົວເຜົາບາດນີ້. ໝູນີ້ບໍ່ຢາກຫວາ? ຖ່າຍເອົາແມ່ຄ້າກັນ. ໝູໜ່ວຍເທົ່າໃດນີ້? ຫວານເຜົາໄດ້ໂລຈັກພັນ? ໄປເອົາຫວານເຜົາວະ. ພໍ່ຄ້າ ພໍ່ຄ້າ ເອົານຳ 2 ໂລ 25. ໂອ້ ເພິ່ນຂາຍຜົນລະໄມ້ພີ່ນ້ອງເອີຍ ຄົບຢູ່ນີ້ເລີຍ ອະງຸ່ນກໍມີ ທັນ ໜອງກອນກໍມີ ມີໝ່ອງຄົບ ຄົບຈົບໃນຮ້ານນີ້ເນາະ ຜົນລະໄມ້ນີ້. ຈັກຫົວໄດ້ໂລໜຶ່ງອະ? ປະມານສາມຫົວ. ຫົວໃຫຍ່ເນາະ. ໄດ້ຂາຍດີວະ? ພໍໄດ້ຂາຍຢູ່. 2 ໂລເວີຍ. ເອົາມາຕື່ມອີກໜ້ອຍໜຶ່ງ ເອົາຫ້າ ເອີ ຕາຢູ່ຫັ້ນລະ. ຢູທູບເບີເນາະ. ຢູທູບເບີ.